ນອນຢູ່ລຸ່ມສາດລຸ່ມ ມັນນອນນີ້ມັນເໝັນ ແລ້ວກໍນັ້ນອີກ ຈັກຕີຫຍັງຕີຫຍັງ. ໂອ້ຍ ເຊັດນັ້ນເດີ. ເຄື່ອງຢູ່ລຸ່ມ ໂອ້ ເຄື່ອງ. ເນາະ ສັດກະຢ້ານແລ້ວເນາະ ເອົາຂຶ້ນມາໃສ່ດູຕົ້ນລາວ ຂຶ້ນມາໃສ່ ຢ້ານລະ ສັດກໍເອົາຂຶ້ນມາມ້ຽນລາວຄືເກົ່າ ເອົາ ເພາະວ່າມາເບິ່ງລາວ ບາດໜຶ່ງລາວຊິໜີປະເອົາສ່ຳແຫຼະ ຢ້ານລະ. ອ້າຍບໍ່ນັ່ງນຳໃຫ້ ຍົກໂປຢູ່ ຜູ້ນີ້ນັ່ງຢູ່ນຳໝໍ້ ຍົກໂປຢູ່. ຄັນຜູ້ອື່ນນັ່ງບໍ່ໄດ້. ບໍ່ ຄັນອ້າຍບຸນນຳນັ່ງໄດ້ບໍ່? ຍົກໂປ. ເອົາອີກແລ້ວ ບໍ່ແມ່ນເຮົາມີຢູ່ເນາະ ແມ່ນເຮົາມີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ໂອ້ຍ ພີ່ນ້ອງ ນອນກໍນອນບໍ່ຫຼັບພີ່ນ້ອງ ຟື້ນຫຼັບເທົ່າໃດກໍຍິ່ງຄືເກົ່າ ຍ້ອນແມ່ເຖົ້າອັນນີ້ ພີ່ບ້າເອີຍ ພີ່ບ້າ ພີ່ບ້າ ພີ່ນ້ອງ ບໍ່ຫຼັບບໍ່ນອນກາງຄືນນະ ຈັກມັນຜີມັນຫ່າມຫຍັງມາເຂົ້າເອົາແທ້ເອົາວ່າ ຕາຍເລີຍພີ່ນ້ອງເອີຍ ອຶດຫຼັບອີກແລ້ວ. ໄປໆມາໆຈັ່ງຊັ້ນແຫຼະ ມັນນຶກເອົາໄມ້ຟາດພຸ້ນຟາດພີ້ ມັນຜີເຂົ້ານີ້ກາງຄືນນະ. ຕາຍ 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 ພີ່ນ້ອງ. ນີ້ ຂຶ້ນມາອີກແລ້ວ ແມ່ເຖົ້າມີນັ້ນ. ໂອ້ຍ ພີ່ນ້ອງເອີຍເນາະ. 2 ໂມງຍັງ 10 ນາທີ ພີ່ນ້ອງເອີຍ. ນັ້ນແຫຼະ ເພິ່ນກໍຂຶ້ນມາ ມາດຶງສັງກະສີຫັ້ນ. ຈັກມັນເຮັດແມ່ນຫຍັງ ຊິໄດ້ເອົາລາວລົງມານອນກອງລ່າງແທ້ພີ່ນ້ອງ ບໍ່ໄດ້ເລື່ອງແລ້ວນີ້ພີ່ນ້ອງເອີຍ ບໍ່ໄຫວແລ້ວ. ເມື່ອກີ້ມາຂຶ້ນເຮືອນສາວລີຫັ້ນ ມັນມີສັງກະສີກັນເດ້ ດຶງ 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 ທຶນ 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 ສັງກະສີ ຕື່ນຍ້ອນນະ ແຕ່ວ່າພີ່ນ້ອງ ໂທ້ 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 ທັງຫຼັບທັງຝັນ ຄິດວ່າແມ່ນຫຍັງ. ຄືທຸກວ່າຍາກ ຄືທໍລະມານເອົາແທ້ ເອົາວ່າເຂົາດອກ ພີ່ນ້ອງເອີຍ. ແນວນີ້ແຫຼະ ຜູ້ໃດຜູ້ທີ່ອິດສານະ ມາໂລດ ມາປ່ຽນໂລດເນາະ. ຄັນເຮັດໄດ້ຄືກັບບ່າວບຸນນຳເຮັດໄດ້ ບ່າວບຸນນຳຊິໜີຕັ້ງແຕ່ມື້ທີ່ຄົນຄົນນັ້ນມາປ່ຽນ. ຕັ້ງແຕ່ເຫັນມາກໍທຳມະດາ. ນີ້ມາແລ້ວເປັນແນວນີ້ພີ່ນ້ອງເອີຍ. ນ້ຳກໍບໍ່ອາບ ເໝັນກຸນກຸນກຸນ ເໝັນສຸດພີ່ນ້ອງເອີຍ ບ່ອນນອນຫັ້ນນະ. ແມ່ ກະຮຸ່ງຢູ່ບ່ອນນອນນະ ແຕ່ກະມັກຫຼິ້ນແຕ່ໄຟແນວນັ້ນ. ໂອ້ ໂອ້ ເປັນແນວນັ້ນເນາະ. ລຸກມາແລ້ວບັດນີ້. ເຮີ້ຍ ພີ່ນ້ອງເອີຍ. ບ່າວບຸນນຳຄັນໄດ້ຕື່ນມາ ບໍ່ຫຼັບເລີຍແບບນີ້ນະ. ມື້ໜຶ່ງກໍເອົາໄມ້ຟາດພື້ນ ມື້ໜຶ່ງກໍທັບໄຟສາຍ ມື້ໜຶ່ງກໍຍ່າງຂຶ້ນຍ່າງລົງ ມື້ໜຶ່ງກໍມາເລາະໂຍນໄມ້ ມື້ໜຶ່ງກໍມາຟັນໄມ້ ທຸກແນວເລີຍພີ່ນ້ອງເອີຍ. ໂທ້ໆ ຕາຍໆ ບໍ່ໄຫວແລ້ວພີ່ນ້ອງ. ພີ່ນ້ອງ ຈັ່ງຊັ້ນແຫຼະເນາະ ມື້ອື່ນພົບກັນ. ບ່າວບຸນນຳຈະໃຫ້ລາວລົງມານອນຢູ່ລຸ່ມພີ່ນ້ອງ ບໍ່ໄດ້ເລື່ອງ ມັນຢູ່ເທິງມັນໜັນ. ຈະເອົາສາດມາປູພື້ນຊີເມັນໃຫ້ເພິ່ນ ແລ້ວເອົາເຄື່ອງອີ່ຫຍັງມາລົງອີກ ມາປະຢູ່ລຸ່ມເລີຍ ເພາະມັນໜັນພີ່ນ້ອງເອີຍ ແລ້ວກະເໝັນອີກເນາະ. ໃຫ້ລາວນອນກັບຢູ່ອັນພື້ນເພິ່ນເອົາ ບໍ່ໄຫວ. ຢູ່ພື້ນມັນກໍບໍ່ໄດ້ ຍ່າງໄປຍ່າງມາກໍບໍ່ໄດ້ຍິນດອກພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ພົບກັນໃນມື້ອື່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວເນາະ ຕໍ່ມາຈາກຕອນເຊົ້າພີ່ນ້ອງເອີຍ ມື້ຄືນກໍ ໂອ້ ອຶດຫຼັບຍ້ອນແມ່ເຖົ້າແພດນີ້ ກາງເຢິງກາງຢາງພີ່ນ້ອງເອີຍ. ຕາຍ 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 ມັນເປັນແມ່ນຫຍັງລາວ ເບິ່ງຫຸ່ນ ກາງຄືນກໍບໍ່ນອນ ກາງເວັນກໍບໍ່ນອນ. ໂອ້ຍ ປ້າ ພີ່ນ້ອງເອີຍເນາະ ຈະໄດ້ຈັດການໃຫ້ລາວ ມື້ນີ້ໄດ້ຂົນເຄື່ອງເນາະ ຂົນເຄື່ອງໃຫ້ລາວນອນລຸ່ມຊະເນາະ. ເອົາສາດ ເອົາສາດນັ້ນ ເອົາສາດມາປູດີໆ. ໂດຍ ໄອ້ເຟືອງນຸ່ງເຄື່ອງແດ່ເດີ ນຸ່ງເຄື່ອງເດີ. ນີ້ ອ້າວ ເຂົາຍັງບໍ່ພາກັນກິນຢູ່ລຸ່ມພີ້ ກິນຢູ່ລຸ່ມພີ້. ໂອ້ ໂຕະຕັ່ງກໍມີລະ ເຮັດແນວໃດ ເອົາຂຶ້ນມາແລ້ວບໍ່ພາກັນນັ້ນ. ບໍ່ໄດ້ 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 ກິນລຸ່ມພີ້ໄວ້. ອັນນີ້ແຫຼະ ອັນນັ້ນມື້ຄືນນີ້ນະ. ມີແຕ່ອັດໄວ້ຕອນເວັນ ກາງຄືນລະນັ້ນ. ເຮັດຊະດາ ກິນຫຼັງໃດກ່ອນ ກິນຫຼັງນີ້ກ່ອນເນາະ. ອັນນີ້ເພິ່ນປົກໄວ້ພີ່ນ້ອງເອີຍເນາະ. ມາກິນ ເອົາເຂົ້າໜ້າເລີຍນີ້. ໂອ້ ເປື້ອນເລີຍ ຂໍໂທດ ຕຸບ ຈັກໜ້ອຍ ໃກ້ກັນແລ້ວແຫຼະ. ຮຽນ ໂອ້ ບໍ່ຮຽນມື້ນີ້ ມັນມື້ໃດຊິລຶ້ງແນ່. ບັດນີ້ເຄື່ອງອັນທຸກປະເພດ ອັນຖ້ວຍບ່ວງນະ ເອົາລົງມາໝົດ ເອົາໄວ້ເຮືອນຄົວເດີ. ເອົາໄວ້ເຮືອນຄົວ ບໍ່ຕ້ອງເອົາຂຶ້ນເທິງບັດນີ້. ກິນຢູ່ລຸ່ມພີ້. ໂອ້ ເບິ່ງ ຊິໄປເກືອໄກ່ກ່ອນ. ພາກັນຮຽນແຕ່ມື້ນີ້ ບໍ່ຮຽນມື້ນີ້ມັນກໍບໍ່ລຶ້ງເດ້. ໂຕະຕັ່ງກໍມີໝົດແລ້ວ. ແມ່ນແນວໃດ ໄດ້ຍິນສາວລີບໍ່ໄດ້ລ້າງໜ້າປານນີ້? ລ້າງແລ້ວເນີ. ໂອ້ ສາວລີ ລ້າງໜ້າໄວ້ ກິນເຂົ້າໄວ້. ໂອ້ ເວົ້າໂລດ ເວົ້າໂລດ ຜູ້ໃດອັນ ບໍ່ຕ້ອງຈຽມ ອັນເລື່ອງແບບນີ້ນະ ສອນກັນ. ລຸກມາຊິເຮັດຫຍັງມື້ເຊົ້ານີ້? ສາວລີເຮັດວຽກຫຍັງໄດ້ແດ່ມື້ເຊົ້ານີ້? ໂອ້ ນີ້ກໍໄດ້ແລ້ວເນາະ. ໂອ້ ເກັ່ງແລ້ວ ເກັ່ງແລ້ວ. ລ້າງຖ້ວຍລ້າງບ່ວງ ກົດເຮືອນ. ໂອ້ ເກັ່ງ ເກັ່ງ ເກັ່ງ. ໄດ້ແລ້ວ ແຕ່ບໍ່ໄດ້ວຽກຕົວເອງ ຄືບໍ່ໄດ້ລ້າງ ຢ່າມັນ. ເບິ່ງ ເບົານະ. ມື້ຄືນແມ່ເຖົ້າແພດຊັ້ນ. ໄປ ໄອ້ຄຸນ ມາກິນເຂົ້າເນາະ ມາ. ມື້ນີ້ນີ້ໄດ້ຂົນລົງໝົດເດີ ເຮືອນຄົວເຮົາມີແລ້ວ ເອົາໄວ້ຢູ່ລຸ່ມພີ້. ບໍ່ໄປກິນຢູ່ເທິງແລ້ວ ບໍ່ຄົວຢູ່ເທິງອີກ. ກະຕຸກນ້ຳກະຕຸກໃນຄືກັນ ເອົາໄວ້ແຕ່ກະຕຸກນ້ຳກິນຢູ່ເທິງນະ. ໄກ່ໂຕນະຊາເອົາໄວ້ລຸ່ມພີ້ໝົດ. ເຮົາຮຽນ ບໍ່ຮຽນມື້ນີ້ກໍບໍ່ລຶ້ງ. ເພາະວ່າມັນຄືວ່າລະ ພີ່ນ້ອງ ປັບບາດດຽວມັນບໍ່ໄດ້ເນາະ. ບ່າວບຸນນຳກໍຊິໄດ້ມາເກືອໄກ່ກ່ອນ. ກູ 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 ໂທ້ ຄັກສຸດ. ໂອ້ ພີ່ນ້ອງເອີຍເນາະ ມື້ນີ້ເຮົາກໍຈະໄດ້ມ້ຽນເຄື່ອງນີ້ ພັບເຄື່ອງເອົາມາໄວ້ທາງໃນນີ້ ພີ່ນ້ອງເອີຍ. ເພາະມື້ວານມີທາງຄົນຍາກຈົນເພິ່ນມາເອົາເຄື່ອງເນາະ. ບອກໃຫ້ມ້ຽນກໍບໍ່ມ້ຽນ ອັນຄົນ ໂອ້ຍ ນິໄສ ພີ່ນ້ອງເອີຍ ເອົາແຕ່ເຄື່ອງຕົວເອງຢາກໄດ້. ນິໄສຄົນເຮົານະເປັນແນວນີ້ ພີ່ນ້ອງເອີຍ. ເຮີ ລາວກໍຍັງບໍ່ຮູ້ຮັກສາເນາະ. ນຳກໍຍອມເລີຍ ພີ່ນ້ອງເອີຍ. ບໍ່ວ່າແຕ່ທອງເຫຼືອງ ພີ່ນ້ອງ ຄົນລາວເຮົາຄືກັນນີ້ ເຫັນບໍ່? ມາເອົາເຄື່ອງ ບອກວ່າເອົາແລ້ວພັບເປັນລະບຽບເດີ ນີ້ ບ່າວບຸນນຳກໍໄປວຽກເດ້ເນາະ. ກັບມາແບບນີ້ແຫຼະ ພີ່ນ້ອງເອີຍ. ຍອມ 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 ຄົນເຮົາເນາະ. ໂອ້ຍ ໂອ້ ຢ່າໄລ່ລູກແມ່ນີ້ນະ. ນ້ຳເຮົາກໍເອົາມາໃສ່ແລ້ວເນາະ ນີ້ ໂອ້ ໄກ່ ໂອ້ໂທ້ ພີ່ນ້ອງເອີຍ. ອ້າວ ອັນນີ້ບິນອອກບໍ່ໄດ້ ບິນຂຶ້ນແມ່. ໂອ້ຍ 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 ໃຫ້ກໍຕ້ອງເລື່ອງເນາະ. ບ່າວບຸນນຳມາຢູ່ຈຸດນີ້ຮູ້ທຸກຢ່າງເລີຍ ພີ່ນ້ອງເອີຍ ກ່ຽວກັບນິໄສຂອງຄົນເນາະ ຄືແນວນີ້ແຫຼະ. ຂະໜາດຄົນລາວເຮົາມາຂໍຄວາມຊ່ວຍເຫຼືອເນາະ ມາເອົາເຄື່ອງ ບ່າວບຸນນຳກໍ ຮະ ບໍ່ໄດ້ຂີ້ຖີ່ ບໍ່ໄດ້ຫຍັງ ຈ່າຍເອົາເດີ ເລີກເອົາເດີ ແລ້ວກໍມ້ຽນເປັນລະບຽບໃຫ້ແດ່. ແລ້ວກໍໄດ້ແຕ່ເຄື່ອງທີ່ເຂົາຢາກໄດ້ ແລ້ວເຂົາກໍໜີ ພີ່ນ້ອງເອີຍ. ປາດໂທ້ ສະນັ້ນລະບໍ່ຕິເລີຍ ບໍ່ຕິເລີຍວ່າເລື່ອງອັນເຜົ່າທອງເຫຼືອງເຮົາເນາະ. ໂອ້ ພະຈັນມາແລ້ວ. ພີ່ນ້ອງສະອອນເດ້ເນາະ. ຕື່ມຈັກໜ້ອຍພໍ່ແສງທອງກໍຊິລົງມາລະເນາະ ເອົາມາຈັດການທຸກຢ່າງໃຫ້ເປັນລະບົບລະບຽບ. ໄມ້ກໍສັ່ງໄວ້ເປັນທີ່ລຽບຮ້ອຍລະ. ຈະເລີ່ມຫັດເຂົ້າກຸ່ມ ພີ່ນ້ອງເອີຍເນາະ. ມື້ນີ້ເລີ່ມຫັດເຂົາເຈົ້າກິນເຂົ້າຢູ່ຫັ້ນ. ຜູ້ເຖົ້າຜູ້ແກ່ອັນກິນຫຼັງນັ້ນກໍໄດ້ ອັນຜູ້ໜຸ່ມເຮົາກິນຢູ່ນີ້ ແລ້ວຜູ້ເຖົ້າຜູ້ແກ່ກິນຫຼັງນີ້ກໍໄດ້ ຜູ້ເຖົ້າເຂົາ. ຫຼືວ່າຊິກິນນຳກັນເລີຍບໍ? ແອບ ແອບ ຢ່າຜູ້ດຽວໜຶ່ງ ແມ່ເຖົ້າມີລະ ເອົາເຂົ້າໄປເລີຍພໍ່ ໄປເຂົ້າໄປ. ຄັນມື້ໃດຫຼາຍຄົນແລ້ວ ເຮົາເຂົ້າໄປກິນຢູ່ພີ້ເນາະ. ໄປ ອັນນີ້ນະ ອັນນີ້ຄະແນນສົງສານຕົກລະ ນີ້ແຫຼະ. ສາວຕິກກຳລັງເບິ່ງດີບໍ່ດີເນາະ ໄປມານອນໝົດມື້ ລາວເຫັນມື້ວານນີ້ລຽບຮ້ອຍ. ຕົວເອງເຮັດຕົວເອງນັ້ນແຫຼະ ເຂົາວ່າ ປົດເກີບ ໂອ້ ພາກັນປົດເກີບ ປົດເກີບຢູ່ນອກເຂົ້າໄປນະ ແນ່ ບໍ່ພາກັນປົດຈັກຄົນເລີຍ. ອັນນີ້ຊິວ່າປົດຢູ່ໃນອີກ. ຮັກສາຄວາມສະອາດເດີ. ມື້ນີ້ເປັນມື້ທົດລອງ ສະນັ້ນຕໍ່ໄປລະເກີບລະພາກັນປົດນອກ ຍ່າງເຂົ້າໄປນັ່ງກິນ. ຈື່ໄວ້ເດີ. ເອົານ້ຳລ້າງມັນກໍເປື້ອນ ເຫັນບໍ່ເນາະ ລີເນາະ ແມ່ນບໍ່? ລີໄດ້ປົດເກີບບໍ່? ບໍ່ປົດ. ອ້າຍນຳບໍ່ບອກເທື່ອເດ້ເນາະ. ເທື່ອໜ້າ ບັດນີ້ລາວລ້າງແລ້ວເອົາປົດເກີບໄວ້ນອກເດີ. ຮັກສາຄວາມສະອາດ. ອ້າຍບຸນຫຼອດລູກ ບໍ່ກິນເຂົ້າເດີ. ອັນນີ້ລະຊິໄດ້ລົງມານອນລຸ່ມພີ້. ໂອ້ ນັ້ນໝູ່ ນີ້ ໂອ້ ຍາວ ມື້ຄືນຫົວນັ້ນເອົາແທ້ວ່າ ບໍ່ຫຼັບບໍ່ນອນເລີຍ. ມື້ໜຶ່ງທັບປົກເປັກ ປົກເປັກ ແມ່ເຖົ້າມີກໍຈົນຕື່ນ. ໄປ ໄປ າວຕອບແຕັບ ໄປກິນພຸ້ນ ໄປ ໄປນັ່ງພຸ້ນ ນີ້ ເບິ່ງ ໄອ້ບຸນລອດລູກ ເຮັດໄວ້ ກິນເຂົ້າໄປ ກິນເຂົ້າ ເລີ່ມຫັດເຂົ້າເປັນລະບຽບແລ້ວເດ້ບາດນີ້ ມື້ນີ້ນີ້ຫັດບ່ອນກິນເຂົ້າ ໄປ ເຂົ້າມາ ເຂົ້າໄປ ເຂົ້າໄປ ໄປ ນັ່ງໄປອາຊົງກໍໄດ້ ບໍ່ເປັນຫຍັງ ກິນເຂົ້າ ເອີ ມີແຕ່ແມ່ເຖົ້າມີນີ້ຈະບັນຫານີ້ເດີ ເອີ ອັນ ມື້ຊ່ວຍກໍຈຶ່ງແບ່ງ ຜູ້ເຖົ້າຜູ້ແກ່ນະ ແມ່ເຖົ້າມີ ປົດເກີບທາງນອກ ປົດເກີບໄປໄອ້ຕິກ ເຫັນບໍ່ຫັ້ນນະ ສາວຕິກ ຄຳຮູ້ເດ້ ນີ້ຮູ້ເດ້ ສາວຕິກນະ ເອີ ປົດນີ້ແລ້ວກໍເຂົ້າໄປນັ່ງກິນ ສອງ ສອງ ໂອ້ ແມ່ເຖົ້າມີເຮົາກິນໃສ່ບໍ່ ຫຼືນັ່ງໃສ່ບໍ່ ນັ່ງແປະພໍ່ເຖົ້າຈັນຫັ້ນໄດ້ບໍ່ ໂອ້ຍ ນີ້ ອັນນີ້ແຫຼະ ເຮົາເບິ່ງແລ້ວ ເຮົາຈະຈັດການໃນຕໍ່ໄປນີ້ ຜູ້ເຖົ້າເອົາໄປກິນພຸ້ນເດີ ເຄີຍ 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 ຕໍ່ໄປແລ້ວຜູ້ເຖົ້າເອົາໄປກິນພຸ້ນເດີ ເອີ ເອົາ ຫຍັບໄປພຸ້ນ ອ້າຍຊົງ ອ້າຍຊົງ ຫຍັບໄປພຸ້ນຕື່ມ ຄືຊິດຽດອາຊຸນແທ້ວ່າ ເອີ ເພິ່ນແບບພີ່ນ້ອງກັນນະ ເພິ່ນບໍ່ຢາກໃຫ້ຕິດນະ ພີ່ນ້ອງນະ ມັນຜິດເດ້ພີ່ນ້ອງ ຄຳວ່າພີ່ນ້ອງນະ ເຂົາບໍ່ຢາກ ພີ່ນ້ອງລາວເປັນຢູ່ກັນໃຫ້ຄັກ ເນາະ ເຂົາລະບໍ່ແມ່ນເຮົາອີກເນາະ ແນ່ ອັນນີ້ລະຮຽນຮູ້ຫຼາຍຢ່າງໄດ້ຈັກໃຈຂອງເຂົານະ ໂອ້ ໜ້າທີ່ກັບພີ່ນ້ອງ ໂອ້ ຈະຮັກກັນເນາະ ສຸດທ້າຍມາພີ່ນ້ອງເຂົາຈຽມກັນຊ້ຳ ໂອ້ ເຫັນຈະໆເລີຍ ບໍ່ຄຽດຕິ ເປັນນາງໄປໄອ້ເຟືອງນະ ເຄີຍ ຄຽດໂອ້ ຢ່າຄຽດໂອ້ ໂອ້ ຢ່າຄຽດ ອ້າວ ໄປໆ ອອກ ອອກເບິ່ງ ອອກ ອອກມາ ເອົາເຄີຍໄລ່ ເອົາເຄີຍໄລ່ໄປນັ່ງພຸ້ນໄປ ໄປນັ່ງ ໄປ ອອກ ອອກ ໄອ້ເຟືອງ ເອົາອອກມາເລີຍ ໄປ ໄປ ປາໂທ້ ໂທ້ ໂທ້ ເອົາ ວ່າອັນນ່າ ຄົນປ່າອີກ ໂອ້ ເທື່ອໜ້າລະໄປນັ່ງແປະຜົວເອົາເດີ ບໍ່ຕ້ອງນັ່ງໄກ ຜົວນັ່ງລະເອົານີ້ ໄປຕິ ຜົວນັ່ງນີ້ລະເອົາມານັ່ງຜົວນີ້ ກິນເລີຍ ເນາະ ໂອ້ ດີແຕ່ຖາມເນາະ ຖາມຫຼິ້ນຊະແມ່ນແທ້ ເອົາ ໂອເຄນີ້ ແຕ່ວ່ານັ້ນນີ້ແຫຼະ ຄັນມັນ ອ້າຍບໍ່ນັ່ງນຳໃຫ້ ເອີ ຍົກໂປຢູ່ ຜູ້ນີ້ນັ່ງຢູ່ນຳໝໍ້ ມັນຍົກໂປຢູ່ ຄັນຜູ້ອື່ນນັ່ງບໍ່ໄດ້ ບໍ່ ຄັນອ້າຍບຸນນຳນັ່ງໄດ້ບໍ່? ຍົກໂປ ເອົາອີກແລ້ວ ບໍ່ແມ່ນເຮົາມີຢູ່ນະ ແມ່ນເຮົາມີ ໂອ້ ໂອ້ ວຸ້ນໆກະດາດ ເອົາ ເວົ້າໄປນຳ ເປັນບົດຮຽນບາດນີ້ ເຮົາກໍບໍ່ຮູ້ ບໍ່ໄດ້ຖາມກັນເນາະ ເນາະ ນີ້ເນາະ ເທື່ອໜ້າກໍບໍ່ເປັນລະ ເອົາ ນັ່ງ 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 ໄອ້ເຟືອງ ໄອ້ເຟືອງນັ່ງນີ້ ເອີ ໂອ້ ແນ່ ເຫັນບໍ່ ນີ້ຫົວຄວັນເດ້ ແມ່ເຖົ້າມີຫົວຄວັນ ພີ່ນ້ອງເອີຍ ຫົວແຫ້ງ ອອກແປດ ຕິກ ບ່ວງ ຕິກ ບ່ວງ ໂອ້ ເນາະ ພີ່ນ້ອງເອີຍເນາະ ບໍ່ຖາມກໍບໍ່ຮູ້ ພີ່ນ້ອງເອີຍ ອ້າວ ແມ່ເຖົ້າມີນີ້ແມ່ນຈັ່ງໃດ ເກີດຄວາມຮັກເກີດຂຶ້ນຕິ ແມ່ນອັນໃດ ຫົວແດງຫົວວ່າ ອໍ ສາວຕິກ ສາວລີກໍງົງອີກ ອ້າວ ແມ່ນແນວໃດວະສູ ໂອ້ ມີຄວາມສຸກຂະໜາດແມ່ເຖົ້າມີເຮົາ ພີ່ນ້ອງເອີຍ ອ້າວ ໄອ້ເຟືອງ ເອີ ແມ່ເຖົ້າມີຫົວ ໂອ້ຍ ມີຫຍັງເຕະກັບຫົວເອງ ກິນກັນ ລົງ ມາ ກິນ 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 ໄອ້ເຟືອງ ກິນເຂົ້ານັ່ງເດ້ ບໍ່ຢືນເດ້ ໂອ້ ນັ່ງ ໂອ້ ເອີ ໃນຍາມໃດກໍຍາມຢືນຕະຫຼອດບໍ່ໄດ້ເດີ ໜຶ່ງ ກິນເຂົ້າຕ້ອງຮູ້ນັ່ງ ສອງ ນັ່ງຢູ່ເຮືອນນະບໍ່ຕ້ອງນັ່ງຫາວ ສາມ ບໍ່ຕ້ອງແກະເສື້ອ ເດັກນ້ອຍ ເຂົາຮຽນ ເຂົາເດັກນ້ອຍຮຽນເອົາ ເອີ ບໍ່ແມ່ນເດັກນ້ອຍແຫຼະ ຈຸນີ້ນີ້ແຫຼະຮຽນນະ ຈຸນີ້ກໍສ່ຳກັບເດັກນ້ອຍໝົດແຫຼະ ຈຸນີ້ນະ ເຮົາຮຽນເຮັດແນວໃດເຂົາກໍເບິ່ງເຮົາແນວນັ້ນ ເອີ ອີກຢ່າງໜຶ່ງ FC ເຂົາຈະເບິ່ງອີກ ເຂົາຍັງເວົ້າເລີຍນະ ບໍ່ງາມ ເອີ ເອົາ ກິນ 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 ສາລີມ ກິນ ກິນ ກິນແລ້ວກໍປະຕິບັດວຽກຕໍ່ ບໍ່ວ່າ ອັນພວກກິນເຂົ້ານຳຊິບໍ່ແຊບບໍ່ໄດ້ຕິ ແນວນີ້ນະ ກິນ ກິນວ່າຢອກ ໄອ້ນຳມັກວ່າຢອກເນາະ ຄົນເຮົາຄັນເຮົາບໍ່ຢອກມັນບໍ່ມ່ວນນະ ແມ່ນແຫຼະ ບາດນີ້ເຮົາຮູ້ແລ້ວ ໂຕະນີ້ມັນແຄບເນາະ ເຮົາຕ້ອງໄດ້ຈັດການທີ່ວ່າຜູ້ເຖົ້າກິນຝັ່ງນັ້ນເນາະ ເອີ ແມ່ນ ນີ້ ບາດນີ້ນະ ຜູ້ເຖົ້າກິນຝັ່ງນັ້ນ ເຮົາກິນຝັ່ງນີ້ ນີ້ກໍພໍດີ ອັນນີ້ມັນ ນີ້ແຫຼະ ຄັນທົດສອບນີ້ ຄັນເຮົາບໍ່ລອງເຮົາກໍບໍ່ຮູ້ ອັນນີ້ແຫຼະ ອັນໃດກໍໄດ້ ນີ້ ພີ່ນ້ອງເອີຍ. ອັນນີ້ກໍເປັນຜູ້ນ້ອງຊາຍ ນັ້ນກໍເປັນອ້າຍ ອ້າຍບັກຄູນ. ອັນນີ້ນ້ອງອີຕິກ ນີ້ແມ່ຍ່າ ກັນ ເນາະ ແມ່ຍ່າຫົວດຸອີກເນາະ ມື້ນີ້ເນາະ. ອັນແມ່ຍ່າຫົວ ໂອ້ຍ ຂ້ອຍເຮັດເອົາ ແມ່ຍ່າ ແມ່ເຮົາອີປ່າ ແມ່ເຮົາທີ່ແທ້ໄປປ່າ. ພໍ່ເດ? ພໍ່ອີທິງ ເອົາແມ່ລະເອີ້ນພໍ່ອີທິງ. ພໍ່ແທ້ໆນ້ອງເດ? ຕາຍ ພໍ່ທີ່ແທ້ຟັນປູກເຂົ້າປູກນາຕາຍ. ຕາຍ ເອ ຊື່ຫຍັງກໍຄືພໍ່ແທ້ນ້ອງນະ? ມາຍອດເນີ ບໍ່ແມ່ນ ແມ່ນ ບໍ່. ພໍ່ອັນປູກເຂົ້າ ປູກນາ ປູກສາລີ ຕົ້ນກ້ວຍຕາຍ. ເພິ່ນຊື່ຫຍັງຫວາ? ປູກເຂົ້າ ປູກສາລີຕາຍ. ໂດຍ. ເພິ່ນຊື່ຫຍັງຫວາ? ຊື່ພໍ່ເຮົາ ຕາຍຢູ່ທີ່ບ້ານອຸ້ມ ຕາຍ. ໄປນາອຸ້ມຫັ້ນ ຕາຍ. ບໍ່ຮູ້ຊື່ເນາະ ຈື່ບໍ່ໄດ້ເນາະ ຊື່ເນາະ. ຈື່ບໍ່ໄດ້ອ້າຍ ມັນຕາຍ. ແມ່ນ້ອງນີ້ຊິຈື່ຢູ່ເນາະ. ຄວາມທຸກຄວາມຍາກຈັ່ງຊີ້ແຫຼະພີ່ນ້ອງເອີຍ ຫາຢູ່ຫາກິນ ມາຮອດຈຸດນີ້ແລ້ວກໍ ໂອ້ຍ ຢາກເສຍດາຍ ເສຍດາຍພໍ່ບໍ່ຕາຍເນາະ ຢາກໃຫ້ພໍ່ມາເຫັນຄວາມສຳເລັດຂອງເຮົາວ່າມີຫໍມີເຮືອນເນາະ. ພໍ່ແລ້ວ ເອົາຖ້ວຍ ບໍ່ມີຖ້ວຍເນາະ ເອົາຖ້ວຍນັ້ນນີ້ ເອົາຖ້ວຍມາໃຫ້ອັນໜຶ່ງໄວ້ ຕັກມັນໃຫ້ອ້າຍມານຳກິນ ມານຳ. ໂອ້ ໂດຍ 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 ກິນນຳກັນກໍໄດ້ ບໍ່ພາຕັກດອກ. ໄດ້ແລ້ວ ໄດ້ແລ້ວ ນ້ອງຊິເອົາເອງ. ເອົາ ນັ່ງ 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 ນັ່ງ. ກິນເຂົ້ານັ່ງໄດ້ອ້າຍ. ໂອ້ ມັກຮຽນຢືນນີ້ ບໍ່ດີ ບໍ່ດີເຈົ້ານີ້ ບຸລີ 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 ບຸລີ. ອ້າຍນຸ່ນບໍ່ກິນເດີ. ມານີ້ ຢ່າ ອ້າຍນຸ່ນ ຊິໄດ້ມອບວຽກໃຫ້ນາຍບ້ານລະດົມເດີ ນ້ອງ ອ້າຍຊິມອບໃຫ້ນ້ອງເປັນນາຍບ້ານເນາະ ຢ່າ ບັດນັ້ນເຮົາແຕ່ງຕັ້ງກັນເດີ ເອົາມັດແຂນຫຍັງຕ່າງແຕ່ງຕັ້ງໃຫ້ອ້າຍນຸ່ນນີ້ເປັນນາຍບ້ານ ຫາກແຕ່ວ່າໂຕນີ້ອ້າຍບຸນນຳກຳລັງສຶກສາເບິ່ງ ຄັນວ່າເປັນໄປໄດ້ກໍ ເອົາ ຂອບໃຈອ້າຍ ຄັນວ່າເປັນໄປໄດ້ກໍຊິມອບເປັນນາຍບ້ານ ຖ້າຄືມື້ວານນີ້ພາອັນລູກນອນໝົດມື້ນີ້ ໂອ້ ບໍ່ໄດ້ເດ້ ມື້ວານນີ້ ບໍ່ໄດ້ ແລ້ວມື້ນີ້ອາດຈະມອບວຽກໃຫ້ນ້ອງລະດົມນາງແພດວ່າ ເຈົ້າໄປນອນຢູ່ລຸ່ມ ເຈົ້າຢູ່ນອນເທິງມັນສູງ ແລ້ວມັນນັນມື້ຄືນຊີ້ເດີ ນອນຫັ້ນ ແລ້ວກໍອາບນ້ຳມັນກໍງ່າຍ ລົງໄປລົງມາງ່າຍ ສາດປູນ ແລ້ວເອົາເຄື່ອງ ເຮົາຂົນເຄື່ອງນຳກັນເນາະ ອ້າຍມອບໃຫ້ນ້ອງເດີ ອ້າຍມອບໃຫ້ນ້ອງລົມລາວເດີ ແລ້ວກໍຫຼາຍຄົນຂົນເຄື່ອງຊ່ວຍກັນເນາະ ພີ່ນ້ອງເອີຍ. ໂອ້ ບໍ່ ກິນເຂົ້າແລ້ວນີ້ ໂອ້ ກິນເຂົ້າແລ້ວນີ້ ແລ້ວກໍເຮັດເລີຍ ເຮັດເລີຍ ແລ້ວກໍເຮົາກໍໄປເຮັດວຽກຕໍ່ພຸ້ນ ນີ້ມັນບໍ່ຍາກນະ ມື້ດຽວໜຶ່ງເນາະ ເດີ ເອົາຕັດຢູ່ ຄົນຕາມປ່ານະ. ສັດໂຕໃຫຍ່ຫັ້ນນະ ເອົາ ໄປເອົາເລີຍ ນາຍບ້ານ ໄປ ເອົາມາປູເລີຍ. ເອົາຄົນ ນາຍບ້ານອີ່ມແລ້ວຫວາ ເຂົ້ານະ. ນາຍບ້ານອີ່ມແລ້ວເດີ ເຂົ້ານະ ອີ່ມແລ້ວ. ປາດໂທ້ ໄກ່ນີ້ມັນຂີ້ມົດໃດນີ້ ຂີ້ມົດນີ້ໄດ້ຊັ້ນນະ ຮະ ມັນຂີ້ມົດໃດ ບໍ່ແມ່ນຕິ ຂີ້ນະ ຮະ ຢ່າມາເບິ່ງດູ ຄັນມັນໄກ່ ບໍ່ ເວົ້າຄວາມຈິງ ມັນຂີ້ມົດໃດນີ້ນະ ຂີ້ດຽດເນີ ກິນເຂົ້າກ່ອນຊັ້ນນະ ເພາະມັນລຸ້ນອັນບິນລະເຈັດສາງຫຼັງເນີ ນັ້ນນະພີ່ນ້ອງ. ໂອ້ ກັບເຂົ້າແທ້ ມາພຸ້ນ. ຕອນນີ້ອ້າຍນູນເພິ່ນກໍປູສາດເປັນທີ່ຮຽບຮ້ອຍພີ່ນ້ອງເນາະ ມອບວຽກໃຫ້ທາງນາຍບ້ານເຮົາ. ບອກມັນລົງ ໂອ້ ບໍ່ລົງ ໂອ້ ບໍ່ລົງ. ຢ່າ ຂົນເຄື່ອງລົງເລີຍ ບໍ່ໄດ້ ລາວບໍ່ຄືໝູ່. ແຊບ ນອນຢູ່ລຸ່ມສາດລຸ່ມ ມັນນອນນີ້ມັນເໝັນ ແລ້ວກໍນັນອີກ ຈັກຕີຫຍັງຕີຫຍັງ. ນອນຢູ່ລຸ່ມຫັ້ນ. ເຮີຍ ສະບາຍ ນ້ອງຂົນເຄື່ອງໄປເລີຍ ຂົນເຄື່ອງໃຫ້ລາວເລີຍ. ທຳອິດອາດຈະບໍ່ລຶ້ງ ຕົ້ນໆລາວອາດຈະລຶ້ງ. ເອົາເຄື່ອງລົງເລີຍ ພໍ ແມ່ນເຫັນບໍ່ ແມງວັນເຕັມເໝັນໝົດ ແຂກມານີ້ຊິໄດ້ ເພາະວ່າຈະໄດ້ຂຶ້ນເຮັດພິທີຫຍັງຕ່າງໆໃນມື້ວັນທີ 27 ເດ້. ເບິ່ງ ລົມລາວ ຢ່າ ເກັບເຄື່ອງເລີຍ ເກັບເຄື່ອງເລີຍ ຈະເບີກຫັ້ນ ນີ້ມັນນັ້ນ ໄປ ບຶດໜຶ່ງລາວກໍລຶ້ງແລ້ວ ຄັນເຮົາເອົາລົງໄປນະ. ນອນນີ້ຊິນອນໄດ້ແບບນີ້ນະ. ໜຶ່ງນາຍ ໜຶ່ງເຈົ້າແຂວງຊິມາມື້ໜຶ່ງ ແມ່ນ ໂອ້ ຢູ່ລຸ່ມມັນອາບນ້ຳຍາກ ຢູ່ເທິງນີ້ນະ ເທິງລົງ ລົງຂຶ້ນ ເຮັດເນາະ ເຮົາທົດສອບເບິ່ງ ເຮົາລົງໄປເລີຍ ໃຫ້ລາວນອນ ເຄື່ອງລາວຢູ່ລຸ່ມ ລາວກໍໄປລຸ່ມ ເພາະວ່າຄັນວ່າລາວ ໂອ້ ຄັນວ່າສົມມຸດລາວຢູ່ລຸ່ມແລ້ວ ລາວຍັງຂົນຂຶ້ນມາແລ້ວກໍຢ່າລາວ ແຕ່ວ່າຕອນນີ້ເຮົາເອົາລົງໄປກ່ອນເນາະ ໄປ ນ້ອງໆ ນີ້ ນ້ອງບອກ ເຄື່ອງເອົາໄປລຸ່ມກ່ອນເດີ ຊິເອົາໄປເດີ ເຄື່ອງເອົາໄປລຸ່ມນັ້ນເດີ ແຕ່ຢ່າຄວັກໆ ໃຫ້ລາວເຫັນເດ້ ເຄື່ອງໄວ້ລຸ່ມເດີ ຢ່າ ນ້ອງເອົາໄປເລີຍ ນ້ອງເກັບເຄື່ອງລາວ ເກັບໃສ່ນັ້ນແລ້ວກໍເປລົງເລີຍ ທຸກຢ່າງ ແລ້ວເຮົາກໍເອົາຜ້າຫົ່ມຜ້າເສື່ອ ເອົາຫຍັງໃຫ້ລາວຢູ່ລຸ່ມພຸ້ນ ເຮົາປູສາດປູຫຍັງແລ້ວເດ້. ພີ່ນ້ອງເອີຍ ແມວອີ່ຫຍັງຕ່າງເນາະ ມັນກໍຂີ້ເດ້ ກິນເຂົ້າກິນນ້ຳມັນອວຍເດ້ ພີ່ນ້ອງເອີຍ ຢູ່ຝັ່ງນັ້ນຄືກັນ ຝັ່ງນັ້ນກໍຊິໄດ້ຂົນລົງໝົດ ບໍ່ໃຫ້ມັນມີຫຍັງ ພີ່ນ້ອງເອີຍ ໄວ້ລຸ່ມພຸ້ນໝົດ. ໂອ້ ແກ່ນໝາກມ່ວງມັນນີ້ຊິຈົ່ງໄວ້ກ່ອນເນາະ. ເອົ້າ ພາກັນເອົາຂຶ້ນຫຍັງອີກແລ້ວ ເຮີ້ຍ ບອກໃຫ້ພາກັນເອົາໄວ້ເຮືອນຄົວ ພາກັນເອົາໄວ້ເຮືອນຄົວ ພາກັນຮຽນ ອັນນີ້ຈະເອົາລົງໝົດນະ ເຄື່ອງນີ້ນະ ບໍ່ໄດ້ເອົາຢູ່ເທິງນີ້ນະ ຢູ່ເທິງເປັນບ່ອນນັ່ງຫຼິ້ນ ບ່ອນນັ້ນຊື່ໆ ປູສາດປູຫຍັງນະ ເອົາໄປໄວ້ເຮືອນຄົວພຸ້ນ ເອົາ ເອົ້າ ບໍ່ໄວ້ຊະດາ ມັນເປື້ອນນ້ອງ ເຮົາບໍ່ເຮັດມື້ນີ້ ບັດມື້ເຂົ້າມາມັນອວຍ ເຮົາເຮັດແນວໃດ? ເຮັດຫັ້ນລາວໄວ້ໃນຫັ້ນ ຄົນຊ່ວຍກັນ ບໍ່ຮຽນຈັກມື້ນີ້ ພໍ່ຊິເຮັດມື້ໃດ? ພຸ້ນກະຢ້ານໄກ່ເຂົ້າ ກໍເອົາສັງກະສີມາອັດເອີຍ ໄປລົງລຸ່ມເຮີ້ຍ ລົງລຸ່ມ ອວຍ ໄປເຮົາເນາະ ຫອບເຄື່ອງມາໝົດເລີຍ ຫອບເຄື່ອງມາ ມາ ມັນເໝັນນີ້ບໍ່ໄດ້. ໂອ້ຍ ເຊັດນັ້ນເດີ ເຄື່ອງຢູ່ລຸ່ມ ໂອ້ ເຄື່ອງ ເນາະ ສັດກະຢ້ານແລ້ວເນາະ ເອົາຂຶ້ນມາໃສ່ດູຕົ້ນລາວ ຂຶ້ນມາໃສ່ ຢ້ານແລ້ວ ສັດກໍເອົາຂຶ້ນມາມ້ຽນລາວຄືເກົ່າ ເອົາ ເພາະວ່າເບິ່ງລາວ ເບິ່ງລາວຊິໜີປະເອົາສ່ຳແຫຼະ ຢ້ານແລ້ວ ເອົາສ້າງເຮືອນໃຫ້ເຂົາ ແລ້ວກໍອົດເອົາ ສັງກະສີ ອັນສັງກະສີນັ້ນມ້ຽນອອກເອົາ. ເນາະ ເອົາຂຶ້ນຊະເນາະນ້ອງເນາະ ເອົາສາດຂຶ້ນຕື່ມເນາະ ຢ່ານ້ອງ ຍັດໃຫ້ລາວໄປນອນຢູ່ແຈ້ງພຸ້ນເດີ ໃຫ້ລາວໄປນອນແຈ້ງພຸ້ນ ເພາະອັນນີ້ມັນຢູ່ໝໍ້ນີ້ ເອົາ ຍັດໄປພຸ້ນເລີຍ ເອົາສາດໄປປູນລາວ ເອົາໄປນອນພຸ້ນເລີຍ. ແນ່ ແຕ່ກີ້ເນາະ ວ່າຊັ້ນຊະ ແຕ່ກີ້ມັນບໍ່ທັນມີເຮືອນຄົວ ບໍ່ມີຫຍັງ ເຮົາກໍໄປວຽນເທິງຊົ່ວຄາວ ອັນນີ້ເຮືອນຄົວເຮົາມີແລ້ວ ເຮົາບໍ່ເອົາມາມ້ຽນ ເຮົາຈະໄປໄວ້ເຮັດຫຍັງ? ເຮົາຕ້ອງພະຍາຍາມເຮັດແຕ່ຕອນນີ້ ເຈົ້າຢູ່ ເຈົ້າກໍເຮັດໂຕະຫັ້ນນະ ງ່າຍບໍ່ງ່າຍ ເອົາໄມ້ແປ້ນ ເຮັດຮ້ານ ເຮັດຮ້ານໄປແນວນັ້ນເນາະ ນ້ອງກໍວ່າຈະເຮັດຮ້ານດີໆ ກໍເຂົາວ່າສັ່ງຫັ້ນແຫຼະ ບໍ່ໄດ້ ບໍ່ໄດ້ ເພິ່ນຊິມາໃໝ່ໆນີ້ລະ ເຮົາກໍຊິໃຫ້ດີ ຍາມໃດເຮົາຈະໄດ້ເຮັດດີ ເອົາໄວ້ກ່ອນ ຕັດໄມ້ ເອົາ ອັນນັ້ນກໍເພາະອັນນັ້ນ ເອົາໄມ້ແປ້ນກວາງ ເພາະດຽວນີ້ຫັ້ນ ນ້ອງໆ ເຮັດຮ້ານກໍບໍ່ໄດ້ເທື່ອນ້ອງ ເພາະວ່າບາງເທື່ອເຂົາຊິເຈາະປະຕູຫັ້ນນະ ດຽວນີ້ນະ ເພາະຄັນເຂົາເຈາະປະຕູແລ້ວ ເຮົາຄ່ອຍວ່າຊິເໝາະສົມບ່ອນໃດ ເອົາເນາະ ເອົາເລີຍ ເອົາເລີຍ ຄ່ອຍເຮັດຄ່ອຍໄປ ອັນນີ້ກໍກົ້ມລົງແດ່ ອັນນີ້ແຫຼະ ການເຮັດເຮົາຕ້ອງເຮັດນັບແຕ່ມື້ທີ່ເຮົາຄິດອອກ ເຮົາປະໄວ້ມື້ນີ້ ມື້ໜ້າ ມື້ໜ້າ ມື້ນັ້ນ ມັນກໍໄປ ນັ້ນແຫຼະນ້ອງເອີຍ ເຂົ້າໃຈອ້າຍ ອັນນີ້ກໍເອົາມີຫຍັງມາອັດໄວ້ ນີ້ສັງກະສີເປັນແຜ່ນບັກຫຼາຍພຸ້ນ ສັງກະສີມາໃສ່ ເອົາໄມ້ເຕັງໄວ້ ເຂົາກຳລັງເລັ່ງເຮັດບານປະຕູແລ້ວແຫຼະ ມື້ອື່ນ ມັນກໍແລ້ວຊື່ ບັດນີ້ເຮົາກໍບໍ່ລຶງແລ້ວບັດນີ້. ທຳອິດເຮົາລຶງຢູ່ເທິງ ບັດນີ້ເຮົາມາເຮັດຢູ່ລຸ່ມ ເຮົາກໍລຶງຢູ່ລຸ່ມ. ເຮົາຕ້ອງປັບຄວາມເຂົ້າໃຈເທື່ອລະໜ້ອຍ. ຈະໄດ້ເອົານ້ຳມາລ້າງອີກຕື່ມສ່ຳນະ ລ້າງພັດດີໆ ຢູ່ເທິງນະ. ອີກຢ່າງໄມ້ສະແມ່ນຖືກເກືອແປ້ງນົວ ບາດໜຶ່ງກໍໂພະພວກອີກ. ຖືວ່າແມ່ເຖົ້າແພດເຮົາບໍ່ໄດ້ພີ່ນ້ອງເອີຍ ລາວບໍ່ຢາກລົງເນາະ ກໍຢ່າລາວແຫຼະພີ່ນ້ອງເອີຍເນາະ. ເຮົາສ້າງໃຫ້ເຂົາກໍສ້າງໄປຊະ ເຮົາໃຫ້ລາວໄປນອນພຸ້ນເອົາ ແຈ້ງນັ້ນພຸ້ນເອົາເນາະ. ຕາມວິຖີຊີວິດລະ ເຂົາ ລາວອອກມາຢູ່ນຳເຮົານັ້ນນີ້ກະດີເປັນບຸນຂອງພວກເຮົາແລ້ວແຫຼະພີ່ນ້ອງ ທີ່ໄດ້ເບິ່ງໄດ້ແຍງເນາະ. ເອົາ ຖືວ່າແນວນັ້ນພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກ່ອນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.